ກອງພັນໃຫຍ່ 302 ໄດ້ຈັດພິທີໂຄສະນາຫາສຽງແກ່ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນເຂດເລືອກຕັ້ງທີ 5 ຊຸດທີ 5 ປະຈຳເຂດເລືອກຕັ້ງເມືອງຜາອຸດົມ ແຂວງບໍ່ແກ້ວ ໃນວັນທີ 9 ກຸມພາຜ່ານມາ ຢູ່ສະໂມສອນຂອງກອງພັນ ໂດຍມີຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງພາຍໃນກອງພັນໃຫຍ່ 302 ເຂົ້າຮ່ວມຢ່າງພ້ອມພຽງ. ທ່ານ ກາງ ມະນີວັງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຜາອຸດົມ ໄດ້ຕາງໜ້າຄະນະກຳມະການເລືອກຕັ້ງຂັ້ນແຂວງ ກ່າວເປີດພິທີ. ທ່ານໄດ້ກ່າວວ່າ ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນຄັ້ງນີ້ ແມ່ນເຫດການການເມືອງໜຶ່ງທີ່ສຳຄັນຍິ່ງຂອງຊາດ, ແມ່ນການສືບຕໍ່ສ້າງ ແລະ ບູລະນະລະບົບອຳນາດລັດແຫ່ງປະຊາທິປະໄຕປະຊາຊົນໃຫ້ມີຄວາມເຂັ້ມແຂງ ແລະ ຜ່ານເອກະສານກ່ຽວກັບການໂຄສະນາຫາສຽງຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ, ເຊິ່ງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ມີທັງໝົດ 10 ທ່ານ, ຍິງສາມທ່ານ ແລະ ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຜາອຸດົມ ປະກອບມີເຈັດທ່ານ, ຍິງໜຶ່ງທ່ານ. ຫຼັງຈາກນັ້ນ, ຜູ້ລົງສະໝັກເລືອກຕັ້ງໄດ້ສະເໜີຕົວ ແລະ ພົບປະຜູ້ມີສິດເລືອກຕັ້ງ ໂດຍການສະເໜີປະຫວັດການເຄື່ອນໄຫວໂດຍຫຍໍ້. ຈຸດປະສົງແມ່ນເພື່ອເປັນການຈັດຕັ້ງປະຕິບັດຕາມມາດຕາ 18 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະບັບປັບປຸງປີ 2024 ແນໃສ່ເຮັດໃຫ້ການປ່ອນບັດເລືອກຕັ້ງມີປະສິດທິພາບ, ປະສິດທິຜົນ ແລະ ເຂັ້ມງວດຕາມລະບຽບກົດໝາຍ, ແມ່ນຂັ້ນຕອນໜຶ່ງທີ່ມີບົດບາດຕັດສິນຕໍ່ຜົນການເລືອກຕັ້ງ, ເປັນການສະໜອງຂໍ້ມູນຂ່າວສານຕົວຈິງ, ເປັນການແນະນຳໃຫ້ຜູ້ມີສິດເລືອກຕັ້ງຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ, ເພື່ອເປັນບ່ອນອີງໃນການຄົ້ນຄວ້າ, ຄົ້ນຄິດ, ສົມທົບໃສ່ມາດຕະຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າມີມາດຕະຖານກວ່າໝູ່ ເພື່ອເປັນຕົວແທນຂອງຕົນ ປະຕິບັດສິດອຳນາດຂອງປະຊາຊົນຢູ່ສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ແລະ ເພື່ອສ້າງໂອກາດໃຫ້ຜູ້ມີສິດເລືອກຕັ້ງ, ຜູ້ຮັບສະໝັກເລືອກຕັ້ງໄດ້ພົບປະເຊິ່ງກັນແລະກັນ, ເພື່ອໃຫ້ຜູ້ມີສິດເລືອກຕັ້ງຕັດສິນໃຈເລືອກເອົາຜູ້ທີ່ຕົນເຫັນວ່າເປັນຜູ້ທີ່ເໝາະສົມກວ່າໝູ່ເປັນຕົວແທນຂອງຕົນຢູ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ.